ສະບາຍດີເບິດທຸກຄົນ, ກ່ອນຈະໄປແຕ່ງຢູ່ຄົວກິນ ກໍຕ້ອງມາຕັກເຄື່ອງສາກ່ອນ. ໃນໄລຍະທີ່ຕັກເຄື່ອງ ນ້ອງແມວກໍຢາກໃຫ້ຢອກ, ສາຍຕາຄືຢາກຈະຊ່ອຍ ຫຼືວ່າຢາກຈະດຶງລົງນີ້ແຫຼະ. ພໍດີຕັກເຄື່ອງແລ້ວ ຟ້າກໍມືດ ຄືແນວຝົນຊິຕົກ. ພໍດີຄິດໄດ້ວ່າຫອຍທີ່ໄປຊອກມື້ນັ້ນຍັງບໍ່ທັນໄດ້ແຕ່ງປານນີ້, ກໍເລີຍຄິດເມນູອອກມາວ່າຈະເຮັດກ້ອຍຫອຍ. ກ່ອນອື່ນມັນກໍຕ້ອງເອົາຫອຍມາລວກແບບນີ້ສາກ່ອນ ແລ້ວກໍເອົາໄປລ້າງ. ເວລາລ້າງ ເຮົາຈະລ້າງແບບນີ້ຈົນໃຫ້ຟອງມັນອອກໝົດ ຫຼືວ່າໃຫ້ມັນເຢັນຫັ້ນນະ. ຫຼັງຈາກນັ້ນຈິ້ມເອົາແຕ່ຫົວ ແລະ ເດັດຕາມັນອອກເດີ. ເຮັດແບບນີ້ໄປເລື້ອຍໆ ຈົນກວ່າຫອຍເຮົາຈະໝົດ. ຫຼັງຈາກນັ້ນກໍຈະມາສ່ວນເພື່ອເອົາຜັກ. ໃນຊ່ວງທີ່ຝົນຕົກ ຜັກສະລະແໜ່ຈະບໍ່ງາມປານໃດ, ແຕ່ວ່າຜັກແພ້ວນີ້ຈະງາມຫຼາຍ. ຫຼັງຈາກທີ່ເດັດຜັກແລ້ວໆ ຕອມໆກໍຊິມາເອົາໃບຂີ້ຫູດຢູ່ຂ້າງສວນ ພາມາເຮືອນຄົວເລີຍ. ເອົາຫອຍທີ່ເຮົາຊອຍລົງໄປ. ມື້ນີ້ຈະໃສ່ໝາກນາວ, ຫອມບົ່ວ, ໝາກເຜັດ, ຕະໄຄ, ໃບຂີ້ຫູດ ແລະ ໝາກເຂືອ. ເຄື່ອງປຸງຈະມີປາແດກ, ນ້ຳປາ, ແປ້ງນົວ. ຫຼັງຈາກນັ້ນເອົາໝາກເຜັດປົ່ນລົງໄປ ຕາມດ້ວຍເຂົ້າຂົ້ວ. ເມື່ອຄົນໂຄເລໂຄເລແລ້ວ ເຮົາກໍຈະໃສ່ໝາກນາວສາມສີ່ປ່ຽງທີ່ເຮົາຊອຍປະໄວ້. ເມື່ອທຸກຢ່າງເຂົ້າກັນດີແລ້ວ ກໍໃຫ້ຊີມລົດຊາດເບິ່ງ. ຫຼັງຈາກນັ້ນກໍເຕີມຫອມທີ່ເຮົາຊອຍປະໄວ້ລົງໄປໄດ້ເລີຍ. ເມື່ອເອົາຫອຍໃສ່ຈານແລ້ວ ຕອມໆກໍຊິມາທອດດູກໝູ, ທອດຈົນໃຫ້ມັນເຫຼືອງແບບນີ້ເດີ. ເວລາເຮົາທອດຈະໃຊ້ໄຟກາງ. ເມື່ອທຸກຢ່າງສຸກຮຽບຮ້ອຍແລ້ວ ກໍຈະໄດ້ໜ້າຕາແບບນີ້. ມາເດີ ກິນເຂົ້ານຳກັນ. ອັນນີ້ຈະເປັນແຈ່ວປາແດກທີ່ແມ່ຕຳໃຫ້ ກິນກັບຊີ້ນໝູ. ຫຼັງຈາກກິນເຂົ້າແລ້ວ ຕອມໆກໍຊິເອົາທາໂກຊີ ແລະ ຂາໄກ່ໄປໃຫ້ໂອປ້າ. ຢູ່ນຳກັນສອງຄົນ ແຕ່ວ່າກິນຄົນລະເມນູ. ເມນູຫອຍໆກໍໝົດພຽງສ່ຳນີ້. ພົບກັນວິດີໂອໜ້າເດີ. ສຳລັບມື້ນີ້ ຕອມໆ ບາຍບາຍ.